ະບາຍດີ, ມາພົບກັບພວກເຮົາເຊັ່ນເຄີຍກັບລາຍການເຊີນຍິ້ມ. ມື້ນີ້ເຊີນຍິ້ມສະເໜີເລື່ອງ ລູກເຂີຍພະຍາ. ລູກເຂີຍພະຍາ ຊິເປັນຈັ່ງໃດ ມາຟັງກັນເລີຍ. ແຕ່ກີ້ແຕ່ກ່ອນໄດ້ມີເມືອງໜຶ່ງທີ່ປົກຄອງດ້ວຍພະຍາອົງໜຶ່ງ. ພະຍາອົງນັ້ນບໍ່ມີລູກຊາຍ, ມີແຕ່ລູກສາວ ຫຼື ພະທິດາ. ສະນັ້ນເພິ່ນຈຶ່ງຢາກຊອກຄູ່ໃຫ້ລູກສາວ. ເພິ່ນຈຶ່ງໄດ້ປ່າວເຊີນເອົາເຈົ້າຊາຍຈາກເມືອງຕ່າງໆມາໂຮມກັນ ຢູ່ທີ່ແຄມໜອງແຫ່ງໜຶ່ງທີ່ເຕັມໄປດ້ວຍຈໍລະເຂ້ທີ່ກຳລັງຫິວໂຫຍ ແລະ ບໍ່ໄດ້ເກືອມາຫຼາຍມື້ແລ້ວ. ແລ້ວພະຍາກໍກ່າວວ່າ ກະຕິກາເຮົາກໍບໍ່ມີຫຍັງຫຼາຍ. ຖ້າພວກໂຕລອຍຂ້າມໜອງນີ້ໄດ້, ເຮົາຊິຍົກຊັບສົມບັດທັງໝົດທີ່ເຮົາມີໃຫ້ເຄິ່ງໜຶ່ງ ແລະ ລູກສາວຂອງເຮົາໃຫ້ເປັນເມຍ ປົກຄອງເມືອງນີ້ນຳກັນ. ຫຼັງຈາກນັ້ນພະຍາກຳລັງກ່າວໄປຕໍ່ ຍັງບໍ່ທັນສຸດຄວາມ, ກໍມີອົງຊາຍທ່ານໜຶ່ງໂດດລົງນ້ຳດັງຕຸ້ມ ແລ້ວກໍລອຍເຕັມທີ່ຟຶດຟັດຟຶດຟັດ ຜ່າຝູງຈໍລະເຂ້ທີ່ໄລ່ງາບໄລ່ສວບ. ແລ້ວອົງຊາຍອົງນັ້ນກໍວິດຂຶ້ນມາໄດ້, ຂຶ້ນມາຢືນຫາຍໃຈຮອບແຮບຮອບແຮບ. ພໍດີພະຍາເຫັນເລີຍຍ່າງໄປຫາ, ແລ້ວພະຍາກໍກ່າວວ່າ ໂອ້ ໂຕນີ້ເກັ່ງຫຼາຍ ລູກຊາຍ, ໂຕນີ້ເຮົາວ່າຊິຍົກເມືອງໃຫ້ ແລະ ຊັບສົມບັດໃຫ້ເຄິ່ງໜຶ່ງ ແລະ ລູກສາວໃຫ້ອີກ. ໂຕວ່າແນວໃດ? ໂຕພໍໃຈບໍ່ດຽວນີ້? ຄັນບໍ່ພໍໃຈຫຍັງຕື່ມລະ ເວົ້າມາ. ອົງຊາຍເລີຍກ່າວຂຶ້ນວ່າ ບໍ່ແລ້ວ, ເຮົາບໍ່ພໍໃຈດຽວນີ້. ເຮົາຢາກຮູ້ຢ່າງດຽວດຽວນີ້, ບັກໃດເອົາຕີນຢັນເຮົາຕົກໜອງ, ເຮົາຊິຂ້າມັນ.